ານທີ່ວ່າມາຢູ່ນີ້ ຄືແມ່ກັບພໍ່ບໍ່ໄດ້ຕັ້ງໃຈວ່າຊິມາຢູ່. ໂດຍ. ຄືວ່າຕັ້ງໃຈນີ້ມາເບິ່ງລູກ ແຕ່ລູກກໍຍັງເຮັດໃສ່ຊ່ຳນີ້ ກໍຄືວ່າແມ່ນີ້ສູ້ທີ່ສຸດແລ້ວ. ແລ້ວເຮົາຊິຂໍອະນຸຍາດຖາມເຈົ້າ ຕອນເຈົ້າຂຶ້ນມາແຕ່ພຸ້ນນັ້ນ ມີຄົນຢູ່ຢູ່ບໍ່ເຮືອນຫຼັງ? ກໍຄືນາງຕຸກກັບບ່າວໄຊນອນ. ນອນຢູ່ບໍ່? ມານອນຊື່ໆ ເນາະ ແບບວ່າບໍ່ໄດ້ຢູ່ແບບ ບໍ່ໄດ້ຢູ່ແບບ ທາງຕອນເວັນນັ້ນເນາະ ມານອນເລັກໆນ້ອຍໆຕາມເບິ່ງເນາະ. ແມ່ນ ມານອນຊື່ໆ ແລ້ວກໍການເບິ່ງ ຍັງບໍ່ມີຮອດເຂົ້າຮອດນ້ຳອີ່ຫຍັງຊິມາຢູ່ໃນຫ້ອງຕອນທີ່ ແບບວ່າໜຶ້ງເຂົ້າໜຶ້ງນ້ຳຢູ່ນີ້ນີ້ຄືຊິບໍ່ມີເນາະ. ບໍ່ມີ ຄືວ່າຢູ່ລຸ່ມເບິດ. ຂຶ້ນມານອນຊື່ໆ ຄວາມຄິດ. ໂດຍ. ພໍ່ແມ່ມາກໍບໍ່ໄດ້ມາເປືອງມາແກມເນາະ ເຂົ້ານ້ຳພໍ່ແມ່ກໍຫາຊື້ມາເອງ. ເຄື່ອງໃຊ້ຖ້ວຍຈານຕ້ອງຫາຊື້ມາໃໝ່ມາໃຊ້. ຄືບໍ່ໄດ້ມີອີ່ຫຍັງ ຕິບເຂົ້າໜ່ວຍໜຶ່ງບໍ່ມີ. ໂດຍ. ຕ້ອງຊື້ຫາ. ກະພໍພໍ່ກັບແມ່ມານີ້ກະມາເບິ່ງລູກເນາະ ວັນທີ 14 ເນາະ ວັນທີ 14 ເດີນທາງມາຢູ່ບ້ານ. ໂດຍ. ແບບມາຫາລູກ ຫານາງຕຸກໃກ້ຈະຄອດລູກ ວັນທີ 17 ວັນທີ 17 ນາງຕຸກກໍຄອດລູກເນາະ. ໂດຍ. ໄດ້ລູກ 17 ວັນນີ້ກໍແມ່ຈື່ບໍ່ຄ່ອຍໄດ້ ແຕ່ວັນທີຈື່ໄດ້ຢູ່ວ່າວັນທີ 17. ໂດຍ. ແຕ່ວັນທີ 14 ນີ້ພໍ່ກັບແມ່ມາຮອດເນາະ ໄດ້ມານອນຢູ່ນີ້ 14 15 16 17 ມານອນສາມຄືນກໍລູກບອກ ຄືຕື່ນເຊົ້າມາກໍລູກເຈັບທ້ອງ ກໍພາໄປໂຮງໝໍ. ພໍລູກຄອດລູກຄອດເຕົ້າມາແລ້ວກໍຢູ່ຮອດມື້ນີ້ແຫຼະ ມາຈາກວັນທີ 14. ແລະກ່ອນຊຸມເຈົ້າຊິມານີ້ ແບບວ່າໂທລົມກັນມາຫຍັງ ໂອ້ ເວົ້າກັນກັບດີຢູ່ບໍ່ ກັບລູກເມຍຕອນນັ້ນ? ດີເບິດ ບອກສອນລູກດີເບິດ ນັ່ງເວົ້າທັງບ່າວໄຊທັງນາງຕຸກ. ນັ່ງກິນເຂົ້າ ແມ່ຊື້ເຂົ້າຊື້ນ້ຳມານີ້ ນັ່ງກິນລົມຢູ່ໃນນີ້ ກິນເຂົ້າກິນນ້ຳລົມກັນກັບດີຢູ່. ກໍຄືບອກວ່າ ອີ່ຫຍັງທີ່ມັນບໍ່ດີຢ່າເຮັດຄືເອື້ອຍ ເພາະວ່າຂ້ອຍສອນເອື້ອຍກໍບໍ່ຟັງຂ້ອຍເດ້ຈ້ະ. ຕອນນັ້ນນາງແຕ່ເນາະ ຕອນທີ່ຂ້ອຍໄປເຝົ້າຢູ່ໂຮງໝໍກໍເຮັດບໍ່ດີກັບຂ້ອຍ. ໂດຍ. ເຮັດບໍ່ດີກັບພໍ່ກັບແມ່ ຖິ້ມພໍ່ ພໍ່ມີນ້ຳຕາ ຂ້ອຍຕ້ອງເອົາພໍ່ມາແບບວ່າ ມາຢືມເງິນຢືມຄຳ ໝູ່ຄູ່ໃຊ້ຢູ່ໃນທີ່ນອນ ຕອນໄປເຝົ້າລູກເນາະ. ໂດຍ ໂດຍ. ເຝົ້ານາງແຕ່ຂາຫັກນະ. ໂດຍ. ເງິນຜູ້ໃຫຍ່ເພິ່ນມອບໃຫ້ ມອບໝາຍໃຫ້ ມີຕັ້ງຫຼາຍ ແຕ່ວ່າພໍ່ຊິຊື້ຢາສູບໃຫ້ ໃຫ້ຂໍ ແລ້ວພໍ່ລະອາຍເຂົາ ແບບວ່າເວລາຢາກສູບ ຢາສູບ ຢາສູບເບິດແລ້ວ ຂຶ້ນໄປຂໍ ຂຶ້ນໄປຂໍເຂົາ ໄປຂໍ ແລ້ວຄົນອື່ນເຫັນວ່າ ໂອ້ ພໍ່ຕ້ອງຂໍເງິນກັບລູກຊ່ຳນີ້ ແຕ່ວ່າລູກຄິດບໍ່ໄດ້ ແລ້ວຂ້ອຍລະມາເລົ່າ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆຄັບ. ມີແຕ່ວ່າເຮົາລົມກັນຕົກແຕກແລ້ວວ່າຊິໄປກ່ອນ ກະກຽມຕຽມຂົນເຄື່ອງຂຶ້ນລົດແລ້ວບັດນີ້ເນາະ. ມີຫຍັງແດ່? ແບບຊັ້ນນະ ຫຼືວ່າຈັ່ງໃດທີມງານເຮົາ? ມີທີ່ນອນທີ່ນອນ ຫຼືວ່າສວາຍຈັກໜ້ອຍຈັ່ງໄປ ຫຼືວ່າແນວໃດ? ນີ້ແຫຼະ ຖ່າຍແລ້ວໄປ ຕາມຄວາມຄິດເຫັນພໍ່ລູກແຝດນີ້ແຫຼ້ວເນາະ ຜູ້ເພິ່ນມາໃໝ່ເດ້ ມາໃໝ່ ແມ່ນແລ້ວພໍ່ນະ. ເອົາ ແລ້ວແຕ່ເນາະ ກໍຄືຄຸຍກັນກັບອ້າຍຈ້ອຍຮຽບຮ້ອຍແລ້ວ ກໍມີແຕ່ວ່າເຮົາຖ່າຍຄລິບນີ້ຈັກໜ້ອຍ ອີກຈັກ 2-3 ນາທີເນາະ ພີ່ນ້ອງເອີຍ. ຈົບຄລິບແລ້ວກໍຈັ່ງວ່າຂົນເຄື່ອງຂົນຂອງຂຶ້ນ. ແມ່ນບໍ່ ພໍ່ນ້ອງແພດ? ຈົບຄລິບແລ້ວຂົນເຄື່ອງຂົນຂອງຂຶ້ນລົດບໍ່? ເວົ້າກັບໃຜໃຫ້ລາວສຳພາດ ແລະຊິບໍ່ຖ້າອັນບ່າວໂອບໍ່? ບ່າວໂອກຳລັງມາ ຫຼືວ່າແນວໃດບ່າວວຽງ? ດຽວລາວມາກໍຖ້າລາວກ່ອນ ຊິເປັນຫຍັງ ນັ້ນນະ. ຂີ່ຈວດໄປແປັບດຽວ ກັນ. ຖືວ່າກະກຽມມ້ຽນເຄື່ອງມ້ຽນຂອງນີ້ຮຽບຮ້ອຍແລ້ວເນາະ. ໂດຍ. ຕຽມແຕ່ຖ້າວ່າພ້ອມໄປປານນີ້. ເຈົ້າວ່າເກັບແຕ່ວານນີ້ພຸ້ນບໍ່ຈັກ? ເກັບວາງເຊົ້າ. ເກັບມື້ເຊົ້ານີ້ເນາະ. ໂດຍ. ເຄື່ອງຂອງລາວກໍມາຊື້ໃໝ່ຢູ່ພີ້. ຂີ່ລາວມາກັບລົດຈັກ ຄຳມີກໍຊິມີແຕ່ຖົງລາຍນີ້ແຫຼະ ເບິ່ງໃນລົດຈັກ. ໂດຍ. ເພາະວ່າໂຕນີ້ກໍຊື້ໃໝ່ນຳ ກໍເລີຍເພີ່ມຂຶ້ນມາອີກ. ເຄີຍຢູ່ຢູ່ບໍ່ຫ້ອງເຊົ່າແບບນີ້ກະ? ເຄີຍຢູ່. ແຕ່ວ່າເຮົາຢູ່ແຕ່ກີ້ນີ້ແບບວ່າບໍ່ໄດ້ກັນຄ້າຂາຍຫຍັງບໍ່? ບໍ່ໄດ້ຢູ່ແບບນີ້ບໍ່? ໂດຍ. ຢູ່ແບບວ່າເປັນຮັບຈ້າງ ເປັນລູກນ້ອງເຂົາເຈົ້າແມ່ນບໍ່? ທີ່ວ່າເຄີຍຢູ່ທີ່ຜ່ານມານະ. ບັດນີ້ໄປເຊົ່າຢູ່ພຸ້ນ ຄິດຈະຄ້າຈະຂາຍ ມັນໃກ້ເມືອງ ໃກ້ຕະຫຼາດເນາະ. ເວົ້າງ່າຍໆວ່າຢາກລອງຫາເບິ່ງວິທີອື່ນລອງເບິ່ງ ເພາະວ່າງານແບບວຽກຕັດອ້ອຍແມ່ນຫຍັງແມ່ນຫຍັງນີ້ ລາວກະເຮັດມາແລ້ວຫັ້ນນາ ຢາກລອງເບິ່ງວຽກແບບນັ້ນລອງເບິ່ງ ລາງເທື່ອມັນອາດຈະດີຂຶ້ນກວ່ານີ້ ຕາມ ຢາກປ່ຽນອາຊີບໃໝ່. ແມ່ນ. ລອງເບິ່ງ ບາງເທື່ອມັນຫາເງິນຫາຄຳ ບາງເທື່ອມັນໄດ້ຫຼາຍກວ່າຕັດອ້ອຍເນາະ. ໂດຍ. ກະມີພີ່ນ້ອງເອີຍ ເພາະວ່າຕັດອ້ອຍນີ້ກະຄືແບບ ບາງເທື່ອອ້ອຍເບິດຈັ່ງຊີ້ ເຮົາບັດບໍ່ມີໝ່ອງຕັດ ຂາດເງິນ ມັນບໍ່ໄດ້ເງິນບັດນີ້ ບັດຄ່າໃຊ້ຈ່າຍເຮົາບັດໃຊ້ຈ່າຍຢູ່ທຸກມື້ເນາະ ຄັນເຮົາບໍ່ຫາຖືວ່າບໍ່ໄດ້ນະມື້ນັ້ນນະ. ໃຜມາມ້າງກະຕຸກມື້ນີ້ ຄືເຫັນມ້າງກະຕຸກມື້ນີ້? ກະເຂົານັ້ນນະ. ເຂົາລົງມາມ້າງມື້ນີ້ບໍ່? ມາວານ ວານນີ້ ມາເຫັນເຂົາມ້າງ. ອໍ. ເມື່ອເຊົ້ານີ້ລູກກໍຂຶ້ນມາ ແຕ່ບໍ່ໄດ້ເວົ້າຫຍັງກັບພໍ່ກັບແມ່. ນ້ອງຕຸກນະ? ຂຶ້ນມາເອົາຜ້າ. ມາເອົາຜ້າຢູ່ນີ້? ຜ້າທີ່ແມ່ໄປຕັດອ້ອຍຫັ້ນນະ. ຜ້າລາວບໍ່? ແມ່ນ. ອໍ ສະແດງວ່າເຮືອນບັດນີ້ແຮ່ງຊິເປັນເຮືອນຮ້າງແລ້ວຊະອັນນີ້ເນາະ. ຖ້າຊຸມເຈົ້າບໍ່ຢູ່ຊິເປັນເຮືອນຮ້າງແລ້ວ. ກໍສຸດແລ້ວແຕ່ລູກ ສຸດແລ້ວແຕ່ເຂົາ. ລູກແລ້ວຂຶ້ນມາຢູ່ເນາະ. ຄັນເຂົາເຈົ້າຢາກຂຶ້ນມາກະ ແຕ່ວ່າທາງເອື້ອຍຈູດີເພິ່ນກໍແຊັດມາຢູ່ເດ້ ທາງຜູ້ໃຫຍ່ເພິ່ນ ຜູ້ເພິ່ນນັ້ນ ເພິ່ນວ່າບໍ່ຢາກໃຫ້ອັນທາງເຂົາເອື້ອຍມຸດໜີອອກແຕ່ນີ້. ເພາະວ່າຂໍໂທດຂໍອະໄພນຳເນາະ ຂໍໂທດຂໍອະໄພນຳຜູ້ໃຫຍ່ເພິ່ນ. ໂດຍ. ຄືສູ້ບໍ່ໄດ້ກັບລູກເຂົາ ສິ່ງທີ່ເປັນແນວນີ້. ເວລາເລື່ອງລາວມັນເກີດຂຶ້ນ ເຈົ້າຂອງທຳເປັນແບບວ່າງຽບເສີຍເນາະ. ຄຳວ່າຂໍໂທດບໍ່ມີ ຄຳວ່າມາປຶກສາແນວນັ້ນແນວນີ້ບໍ່ມີ ຄຳທີ່ແກ້ໂຕແບບວ່າ ຄັນມີຄຳຂໍໂທດກັບແມ່ກັບພໍ່ວ່າຜິດໄປແລ້ວແນວນັ້ນແນວນີ້ ແມ່ກໍໃຫ້ອະໄພໄດ້ສະເໝີ. ໂດຍ. ແບບວ່າບໍ່ຕ້ອງແຕ່ງຂັນຫ້າຂັນແປດດອກ ຄຳວ່າຂໍໂທດມັນສຳຄັນທີ່ສຸດ. ໂດຍ. ແຕ່ລູກງຽບຫາຍ ສິ່ງໃດທີ່ລູກເຮັດກັບພໍ່ກັບແມ່ ແບບວ່າເວົ້າ ໃຊ້ຄວາມເວົ້າວ່າມັນຜິດພາດໄປແລ້ວ ກໍໃຫ້ຮູ້ຄິດວ່າ ມາຂໍໂທດພໍ່ແລະແມ່ວ່າລູກຜິດໄປແລ້ວ ແມ່ກັບພໍ່ກໍພໍໃຈເນາະ. ໂດຍ. ແຕ່ອັນນີ້ລູກເຮັດງຽບຫາຍ ແລ້ວກໍບໍ່ສົນໃຈ ຂຶ້ນມາເມື່ອເຊົ້ານີ້ກໍຍັງບໍ່ເວົ້າກັບພໍ່ແມ້ແຕ່ຄຳດຽວ ແມ່ມາເອົາຜ້າ. ຕ້ອງຊິເວົ້າແທ້ເນາະ ແປກກໍດີເນາະ. ໂດຍ. ບໍ່ເວົ້າຫຍັງ ເພິ່ນວ່າເຂົາຢູ່ ໂອ້ຍ ເຂົາບໍ່ຢູ່ແລ້ວແຫຼະ ເພິ່ນວ່າ ໃຫ້ທາງອັນພໍ່ຈ່ອຍກັບມັນແມ່ມຸດຢູ່ໂລດ ເຂົາບໍ່ຢູ່ແລ້ວ ເພາະວ່າປະໄວ້ຕອນນັ້ນກໍເປັນເຮືອນຮ້າງຊື່ໆ. ຢູ່ໄປແລ້ວກໍລູກບໍ່ສະບາຍໃຈເນາະ. ພໍດີຊິຫາເລື່ອງເວົ້າແນວນັ້ນແນວນີ້ຕິ. ແມ່ນ ເພາະວ່າສິ່ງໃດທີ່ບໍ່ສົມຄວນຢູ່ກໍຄືຊິບໍ່ຢາກຢູ່. ສຳລັບແມ່ມົດເນາະ ການທີ່ວ່າມາຢູ່ນີ້ ຄືແມ່ກັບພໍ່ບໍ່ໄດ້ຕັ້ງໃຈວ່າຊິມາຢູ່. ໂດຍ. ຄືວ່າຕັ້ງໃຈນີ້ມາເບິ່ງລູກ ແຕ່ລູກກໍຍັງເຮັດໃສ່ສ່ຳນີ້ ກໍຄືວ່າແມ່ນີ້ສູ້ທີ່ສຸດແລ້ວ. ແລ້ວເຮົາຊິຂໍອະນຸຍາດຖາມເຈົ້າ ອັນຕອນເຈົ້າຂຶ້ນມາແຕ່ພຸ້ນນັ້ນ ມີຄົນຢູ່ຢູ່ບໍ່ເຮືອນຫຼັງ? ກໍຄືນາງຕຸກກັບບ່າວໄຊນອນ. ນອນຢູ່ບໍ່? ມານອນຢູ່ຊື່ ເນາະ ແບບວ່າບໍ່ໄດ້ຢູ່ແບບ ບໍ່ໄດ້ຢູ່ ທາງຕອນເວັນນັ້ນເນາະ ມານອນເລັກໆນ້ອຍໆຕາມເບິ່ງເນາະ. ແມ່ນ ມານອນຊື່ໆ ແລ້ວກໍການເບິ່ງ ຍັງບໍ່ມີຮອດເຂົ້າຮອດນ້ຳອີ່ຫຍັງຊິມາຢູ່ໃນຫ້ອງຕອນທີ່ ແບບວ່າໜຶ້ງເຂົ້າໜຶ້ງນ້ຳຢູ່ນີ້ນີ້ຄືຊິບໍ່ມີເນາະ. ບໍ່ມີ ຄືວ່າຢູ່ລຸ່ມເບິດ. ຂຶ້ນມານອນຊື່ໆ ຄວາມຄິດ. ໂດຍ. ພໍ່ແມ່ມາກໍບໍ່ໄດ້ມາເປືອງມາແກມເນາະ ເຂົ້ານ້ຳພໍ່ແມ່ກໍຫາຊື້ມາເອງ. ເຄື່ອງໃຊ້ຖ້ວຍຈານຕ້ອງຫາຊື້ມາໃໝ່ມາໃຊ້. ຄືບໍ່ໄດ້ມີອີ່ຫຍັງ ຕິບເຂົ້າໜ່ວຍໜຶ່ງກໍບໍ່ມີ. ໂດຍ. ຕ້ອງຊື້ຫາ. ກໍພໍພໍ່ກັບແມ່ມານີ້ກໍມາເບິ່ງລູກເນາະ ວັນທີ 14 ເນາະ ວັນທີ 14 ເດີນທາງມາຢູ່ບ້ານ. ໂດຍ. ແບບມາຫາລູກ ຫານາງຕຸກໃກ້ຈະຄອດລູກ ວັນທີ 17 ວັນທີ 17 ນາງຕຸກກໍຄອດລູກເນາະ. ໂດຍ. ໄດ້ລູກ 17 ວັນນີ້ກໍແມ່ຈື່ບໍ່ຄ່ອຍໄດ້ ແຕ່ວັນທີຈື່ໄດ້ຢູ່ວ່າວັນທີ 17. ໂດຍ. ແຕ່ວັນທີ 14 ນີ້ພໍ່ກັບແມ່ມາຮອດເນາະ ແລ້ວມານອນຢູ່ນີ້ 14 15 16 17 ມານອນສາມຄືນກໍລູກບອກ ຄືຕື່ນເຊົ້າມາກໍລູກເຈັບທ້ອງ ກໍພາໄປໂຮງໝໍ. ພໍລູກຄອດລູກຄອດເຕົ້າມາແລ້ວກໍຢູ່ຮອດມື້ນີ້ແຫຼະ ມາຈາກວັນທີ 14. ແຕ່ກ່ອນນັ້ນ ກ່ອນຊຸມເຈົ້າຊິມານີ້ ແບບວ່າໂທລົມກັນມາຫຍັງ ໂອ້ ເວົ້າກັນກັບດີຢູ່ບໍ່ ກັບລູກເມຍຕອນນັ້ນ? ດີເບິດ ບອກສອນລູກດີເບິດ ນັ່ງເວົ້າທັງບ່າວໄຊທັງນາງຕຸກ ນັ່ງກິນເຂົ້າ ແມ່ຊື້ເຂົ້າຊື້ນ້ຳມານີ້ ນັ່ງກິນລົມຢູ່ໃນນີ້ ກິນເຂົ້າກິນນ້ຳລົມກັນຈັກດີຢູ່. ແມ່ນ ກໍຄືບອກວ່າ ອີ່ຫຍັງທີ່ມັນບໍ່ດີຢ່າເຮັດຄືເອື້ອຍ ເພາະວ່າຂ້ອຍສອນເອື້ອຍກໍບໍ່ຟັງຂ້ອຍເດ້ຊະ ຕອນນັ້ນນາງແຕ່ເນາະ ຕອນທີ່ຂ້ອຍໄປເຝົ້າຢູ່ໂຮງໝໍ ໄປເຮັດບໍ່ດີກັບພໍ່ ໂດຍ ເຮັດບໍ່ດີກັບພໍ່ກັບແມ່ ຖິ້ມພໍ່ ພໍ່ມີນ້ຳຕາ ຂ້ອຍຕ້ອງເອົາພໍ່ມາແບບວ່າ ມາຢືມເງິນຢືມຄຳ ໝູ່ຄູ່ໃຊ້ຢູ່ໃນທີ່ນອນ ຕອນໄປເຝົ້າລູກເນາະ ໂດຍ ໂດຍ ເຝົ້ານາງແຕ່ຂາຫັກນະ ໂດຍ ເງິນຜູ້ໃຫຍ່ເພິ່ນມອບໃຫ້ ມອບໝາຍໃຫ້ ມີຕັ້ງຫຼາຍ ແຕ່ວ່າພໍ່ຊິຊື້ຢາສູບໃຫ້ຂໍ ແລ້ວພໍ່ລະອາຍເຂົາ ແບບວ່າເວລາຢາກສູບ ຢາສູບ ຢາສູບເບິດແລ້ວຂຶ້ນໄປຂໍ ຂຶ້ນໄປຂໍເຂົາ ໄປຂໍແລ້ວຄົນອື່ນເຫັນວ່າ ໂອ້ ພໍ່ຕ້ອງຂໍເງິນກັບລູກສ່ຳນີ້ ແຕ່ວ່າລູກຄິດບໍ່ໄດ້ ແລ້ວຂ້ອຍລະມາເລົ່າກັບພໍ່ຟັງ ຂ້ອຍລະມາເລົ່າບອກໃຫ້ພໍ່ຟັງ ບອກວ່າອົດທົນເອົາ. ເອົາໄປນອກມາໄດ້ຊິຫຍອກກັນ. ໄອ້ຄືພາກັນງຽບເບິດຫັ້ນນະ. ຂ້ອຍລະບອກວ່າອົດທົນໄປ ອົດທົນໄປເດີພໍ່ແມ່. ແລ້ວພໍ່ລະໄຫ້ ພໍ່ລະໄຫ້ໃນໂຮງໝໍ ຂ້ອຍລະເວົ້າຕ້ອງສູ້ ແບບວ່າໃຫ້ລູກຫາຍດີກ່ອນ ເຮົາຈັ່ງໄປເລີ່ມຕົ້ນໃໝ່ ເຮັດວຽກໃໝ່ ເພາະວ່າເຮົາມາເບິ່ງລູກ ໃນເມື່ອລູກເຂົາບໍ່ເບິ່ງ ບໍ່ເປັນຫຍັງ ຂ້ອຍລະປອບໃຈພໍ່ເຂົາ. ອັນນີ້ຄືວ່າສາເຫດຂອງ ແມ່ນ ຊຸມເຈົ້າບໍ່ໄດ້ຢູ່ນຳປະຈຳ ແມ່ນ ຢູ່ໂຮງໝໍແຂວງເນາະ. ແມ່ນ. ໂດຍ ເພາະວ່າຕອນນັ້ນມັນມີ FC ດຣາມາ ໂດຍ ທາງພໍ່ຈ້ອຍນີ້ຫຼາຍໆ ແລ້ວກະ ໂດຍ ເພາະວ່າເຮົາຕາມຄອມເມັນທີ່ວ່າເຮົາເຄີຍລົງໄປເທື່ອໜຶ່ງຢູ່ໂຮງໝໍແຂວງກະ ແຕ່ວ່າມັນມີ FC ດຣາມາທາງພໍ່ຈ້ອຍນີ້ ກະເລີຍ ເຮົາເລີຍຢາກຖາມຫັ້ນນະ. ອັນນີ້ເຮົາ ຂໍເລົ່າເລື່ອງໃຫ້ຈົບນະ ບໍ່ໄດ້ເຈດຕະນາ ແລ້ວ ຢາກຫຍອກກັນເລີຍ. ພໍ່ແລ້ວຂໍເງິນ ລູກກໍບອກວ່າເບິດແລ້ວວ່າ ທີ່ແທ້ນະ ເພິ່ນນະມາມອບເງິນໃຫ້ຕະຫຼອດ ແຕ່ບໍ່ຍອມແບບວ່າເຂົ້ານ້ຳກໍຕ້ອງຖ້າແບບຜູ້ມາມອບເງິນໃຫ້ກັບເພິ່ນນະ ຊື້ມາໃຫ້ຈັ່ງໄດ້ກິນ ພໍ່ກັບແມ່ນະ. ແລ້ວພໍ່ລະໄຫ້ເນາະ ພໍ່ແບບເຈັບໃຈເຫຼືອໃຈໃນນີ້ ແຕ່ຂ້ອຍບໍ່ຍອມມີນ້ຳຕາດອກ ຂ້ອຍກໍປອບເພິ່ນໄປເລື້ອຍໆ. ແລ້ວຈາກໄດ້ກະເປົາເງິນທີ່ເພິ່ນມາບໍລິຈາກ ແຕ່ນາງແຕ່ບໍ່ເຄີຍໃຫ້ເງິນພໍ່ກັບແມ່ໃຊ້ ກໍເລີຍແບບວ່າພໍ່ໄຫ້ ຂ້ອຍກໍທົນເຫັນພໍ່ມີຄວາມທຸກບໍ່ໄດ້ ກໍເລີຍບອກວ່າ ໃນເມື່ອຜ່າຕັດລູກແລ້ວລຽບຮ້ອຍແລ້ວ ມີແຕ່ວ່າໃຫ້ຢູ່ພັກຟື້ນຊື່ໆ ເຮົາກໍເມືອກ່ອນຫາວຽກເຮັດ. ຂ້ອຍກໍພາພໍ່ຈ້ອຍມາເຊໂນ ມາເຊໂນແລ້ວກໍມາຢືມເງິນກັບເອື້ອຍຮັກເອື້ອຍແພງ ຄົນທີ່ເຄີຍເຮັດວຽກນຳກັນນະ ລ້ານໜຶ່ງ ກໍມາຫານາງຕຸກຢູ່ບ້ານ. ໃນຕອນນັ້ນເນາະ. ໂດຍ ໃນຕອນນັ້ນ. ເວົ້າງ່າຍໆວ່າໃນຕອນນັ້ນນີ້ ກັບເຂົານາງຕຸກນີ້ ຊຸມເຈົ້ານີ້ຍັງນັ້ນຢູ່. ແມ່ນ ແລ້ວກໍມາຈາກໂຮງໝໍນັ້ນ ມາຢືມເງິນ ແລ້ວກໍຢືມເງິນຈາກເອື້ອຍຄົນທີ່ເຮັດວຽກນຳກັນຂອງເອື້ອຍມົດເນາະ ກໍມາເຮືອນນາງຕຸກນີ້ ຈາກທີ່ໄປຢ້ຽມນາງແຕ່ ທີ່ນຳນາງແຕ່ຕອນນັ້ນນະ. ໂດຍ ເພາະວ່າເພິ່ນຖິ້ມເນາະ ພໍ່ແລະແມ່ເພິ່ນບໍ່ຍອມໃຫ້ເງິນແບບຊື້ເຂົ້າຊື້ນ້ຳ ທັງທີ່ຮູ້ວ່າແມ່ກໍສູບຢາສູບ ພໍ່ກໍສູບຢາສູບ ແລ້ວກິນກາເຟເນາະ. ໂດຍ. ພໍ່ຕ້ອງກິນແບບວ່າຄ່າຈອດລົດ ບາງເທື່ອກໍບໍ່ໄດ້ເອົາເຂົ້າມາຈອດທີ່ຈອດລົດ. ເຮົາຢູ່ໂຮງໝໍເຮົາກໍຢູ່ບໍ່ໄດ້ເນາະ. ແລ້ວບໍ່ມີເງິນໃຊ້ອີ່ຫຍັງ ຜ່ານໜ້າກໍບາງເທື່ອ ເຂົາກໍສົງສານຂ້ອຍເນາະ. ໂດຍ. ຄົນທີ່ເປັນພໍ່ຈ້ອຍ ເຂົາກໍສົງສານເມຍເນາະວ່າ ໂດຍ. ເຂົາມາຜ່ານໜ້າວ່າຂາຍອີ່ຫຍັງກໍ ເງິນກັບເມຍກໍບໍ່ມີ ເງິນກັບເພິ່ນກໍບໍ່ມີ ເພິ່ນລະຄິດສົງສານ ແລະອາຍໃຈ ແລະເພິ່ນກໍໄດ້ແຕ່ໄຫ້ ວ່າລູກເຮັດກັບເຂົາຈັ່ງຊີ້ ກໍຂໍໂທດນຳອີ່ຫຍັງຈັ່ງຊີ້ ໂດຍ ຂໍໂທດແລ້ວ. ມີແຕ່ວ່າມັນຜ່ານໄປແລ້ວ ຕົວນັ້ນເຮົາກໍບໍ່ໄດ້ໃຫ້ເລົ່າປານໃດບັດນີ້ ມີແຕ່ວ່າເຮົາຊິມາຖາມເບິ່ງ ແລ້ວກໍເລີ່ມມາໃສ່ນ້ອງຕຸກນີ້ ກໍຊິຄືກັນ ແລ້ວຂ້ອຍກໍເລີຍແບບວ່າບໍ່ຢາກຢູ່ແລ້ວບ້ານນີ້. ເວົ້າງ່າຍໆວ່າ ອັນນີ້ເຮົາຊິຂໍຖາມອີກເທື່ອໜຶ່ງ ເວົ້າງ່າຍໆວ່າຫາກໍມາມີ ເລີ່ມຜິດມີບັນຫາຄ່າເງິນໂຕທີ່ມື້ນັ້ນບໍ່? ແມ່ນ ອັນນີ້ນາງຕຸກ. ເລື່ອງນາງຕຸກນີ້ນະ ຫາກໍເລີ່ມ ແຕ່ກີ້ນີ້ຍັງແບບເວົ້າມາຫຍັງນັ້ນນີ້ນຳກັນ ກໍເວົ້າບອກສອນຕະຫຼອດເນາະ. ເຂົາກໍເວົ້າດີນຳ ມັນມີເກີດເລື່ອງອັນນີ້ນະ ກໍເຂົາເຮັດເອງເດ້ ຂ້ອຍບໍ່ຮູ້ເລື່ອງນະ. ໂດຍ. ເຂົາສ້າງບັນຫາຂຶ້ນມາເອງ ແລ້ວຂ້ອຍບໍ່ຢາກຢູ່. ອໍ ເລີຍເຈົ້າເລີຍຢູ່ບໍ່ໄດ້ເນາະ. ແມ່ນ. ພາະວ່າມັນຜ່ານມາທຸກຄົນແລ້ວ ລູກຂອງລາວເຮັດກັບຂ້ອຍ ໂດຍ ໂດຍ ເຮັດແບບບໍ່ມີຄຳວ່າຂໍໂທດ ບໍ່ມີຄຳວ່າ ແມ່ນຫຍັງປະເພດ ຮັບວ່າເຈົ້າຂອງນີ້ເປັນຄົນຜິດ ແບບວ່າລືມຫຼົງໄປເລີຍວ່າການກະທຳເຮັດກັບຂ້ອຍແນວໃດ. ໂດຍ ເຮັດໃຫ້ພໍ່ໃຫ້ແມ່ຜິດຫວັງເສຍໃຈຫຍັງນີ້ ທັງທີ່ເຮົານີ້ບໍ່ໄດ້ຕັ້ງໃຈທີ່ແບບວ່າມາແກ້ມລູກ ແບບວ່າຊິຫວັງວ່າມາຢູ່ເຮືອນຢູ່ຊານເປັນປະຈຳອີ່ຫຍັງນີ້. ໂດຍ ຄືເວລາແລ່ນມາຫາລູກກໍແບບວ່າເຂົາເຈັບເປັນຈັ່ງແລ່ນມາຫາ ສ່ຳພໍ່ແມ່ມານອນຄ້າງມາພັກອາໄສ ໂດຍ ກໍມາເຮັດບໍ່ພໍມົກພໍໃຈແຫຼະ ເປັນໃຜໃຜກໍຢູ່ບໍ່ໄດ້ດອກ. ໂດຍ ໃນເມື່ອຄົນທີ່ບໍ່ມີຄວາມຄິດ ຄວາມຮູ້ສຶກວ່າຕົວເອງຜິດ ແລ້ວບໍ່ມີຄຳວ່າຂໍໂທດ ຢູ່ຮ່ວມບໍ່ໄດ້ ຂໍໂທດຂໍອະໄພ ສຳລັບທີ່ແມ່ໝົດ. ຄົນເຮົາຢູ່ຮ່ວມກັນໄດ້ ຕ້ອງມີຄຳວ່າຂອບຄຸນ ຕ້ອງມີຄຳວ່າຂໍໂທດ. ແມ່ນໆ ຮູ້ຜິດກໍຮູ້ຮັບ. ໂດຍ ກໍພໍໃຈແລ້ວສຳລັບແມ່ໝົດເນາະ ແຕ່ອັນນີ້ບໍ່ມີຫຍັງເກີດຂຶ້ນ ເຊີຍໃຜກໍເຊີຍມັນ ແບບວ່າຄວາມເຈັບມັນກໍຢູ່ກັບແມ່ເນາະ. ນັບມື້ວ່າເຂົາກໍມີລູກ ກໍຂໍໃຫ້ກຳຂອງໃຜກຳຂອງມັນນະ. ເຮົາກໍຂໍຈົບພຽງເທົ່ານີ້ກັບລູກຂອງພໍ່ຈ່ອຍເນາະ. ໂດຍ ກໍຄືຊິບໍ່ວຸ່ນວາຍ ຢາກໄປສ້າງອາຊີບຂອງຕົວເອງ ໄປຢູ່ເປັນໂຕຂອງຕົວເອງ ເຖິງຊິທຸກສ່ຳໃດ ເຖິງຊິຍາກສ່ຳໃດ ສ່ຳນີ້. ມີແຕ່ວ່າຂໍໂທດທາງຜູ້ຫຼັກຜູ້ໃຫຍ່ ແລ້ວກໍ ໂດຍ FC ເນາະ ໂດຍ ຫຼືວ່າເຮົາເຮັດຕາມທີ່ເພິ່ນບອກບໍ່ໄດ້. ໂດຍ ເພາະວ່າທາງຜູ້ໃຫຍ່ເນາະ ເພິ່ນກໍຢາກໃຫ້ຢູ່ນີ້ ບໍ່ໃຫ້ໄປໃສ ປະໄວ້ກໍເປັນເຮືອນຮ້າງເຮືອນຫຍັງ. ຄື ແລ້ວກໍເຂົາ ໃນເມື່ອເຂົາທີ່ແມ່ນຢູ່ FC ເວົ້າມາວ່າ ທາງເຂົາເຈົ້າບໍ່ມີສິດໄລ່ຈັ່ງຊັ້ນຈັ່ງຊີ້ ໂດຍ ກັບພີ່ນ້ອງເອີຍເນາະ ຄືວ່າຄົນຢູ່ນີ້ມັນລຳບາກໃຈ ແລ້ວກໍເລີຍທຳຕາມບໍ່ໄດ້. ແຕ່ຕາມທີ່ແມ່ໝົດມາຢູ່ນີ້ກໍບໍ່ໄດ້ຫວັງອີ່ຫຍັງວ່າຊິມາຍາດມູນມັງມໍລະດົກທີ່ວ່າທີ່ລູກຢູ່ ເພາະວ່າສ່ວນຕົວຂອງແມ່ໝົດນີ້ ກໍມັນຢູ່ຍາກເລີຍເນາະ ມັນບໍ່ໄດ້ແບບວ່າ ໃຈມັນຢູ່ບໍ່ໄດ້ ຄອບຄົວຂອງແມ່ບໍ່ໄດ້ແບບວ່າຍາກຈົນ ແບບວ່າຈົນຊິອົດເຂົ້າອົດນ້ຳນະ ກໍມີພ້ອມ ແຕ່ວ່າບໍ່ລວຍກໍບໍ່ຈົນ ແຕ່ວ່າມາຖືກລູກພໍ່ຈ່ອຍຈັ່ງຊີ້ ບ້ານນ້ອງ ບໍ່ພໍໃຈ ແບບພໍ່ແມ່ຂ້ອຍຮູ້ທາງນັ້ນ ພໍ່ແມ່ກໍຊິບໍ່ພໍໃຈອີກ ຕົວະຫຍັງນີ້ ວ່າລູກເຂົາມາບັງຄັບລູກຈັ່ງຊີ້ ວ່າຢ້ານມາຍາດດິນດອນຕອນຫຍ້າ ທັງທີ່ຂ້ອຍມີທີ່ມີທາງ ມີໄຮ່ມີນາ ໂດຍ ມີການສຶກສາຫຼາຍກວ່າຫັ້ນ ແຕ່ຂ້ອຍບໍ່ໄດ້ເວົ້າອີ່ຫຍັງອອກໄປ. ໂດຍ ໂດຍ ຄືວ່າຂ້ອຍຢາກສ້າງຄອບຄົວໃໝ່ ກໍຄືຂ້ອຍບໍ່ຢາກວຸ່ນວາຍກັບພໍ່ແມ່ຂອງຂ້ອຍ ຄັນສ້າງໄດ້ຂ້ອຍກໍສ້າງເອົາ ທີ່ວ່າຂ້ອຍຍອມທຸກ. ໂດຍ ທີ່ແທ້ຄອບຄົວຂອງພໍ່ແມ່ຂ້ອຍບໍ່ໄດ້ທຸກ. ໂດຍ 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 ຄືບອກ ເວົ້າງ່າຍໆວ່າເຮົາອອກມາສ້າງຄອບຄົວໃໝ່ ເຮົາມາເຈີກັບຄົນທີ່ ໂດຍ ວ່າບໍ່ມີແມ່ນຫຍັງເນາະ. ໂດຍ ແລ້ວກໍເລີຍເຮົາຊິສ້າງເອງເຮົາ. ໂດຍ ຖ້າວ່າເຮົາໄປເພິ່ງພໍ່ເພິ່ງແມ່ ແບບວ່າເຮົາຍັງ ແມ່ນ ກໍພໍ່ກໍແມ່ຢູ່. ໂດຍ ແຕ່ຄອບຄົວຂອງຂ້ອຍນີ້ພໍມີພໍກິນ ຂ້ອຍບໍ່ໄດ້ທຸກສົມທີ່ວ່າ ບໍ່ ແຕ່ຂ້ອຍມາທຸກນີ້ຄືທຸກ ຂ້ອຍຢາກສ້າງຄອບຄົວກັບຜົວເມຍ. ໂດຍ ກໍຄືທາງເອື້ອຍມຸດນີ້ລາວກໍເວົ້າຕະຫຼອດຢູ່ພີ່ນ້ອງ ກັບພໍ່ຈ່ອຍ ພໍ່ຈ່ອຍກໍເລົ່າໃຫ້ເຮົາຟັງວ່າ ຖ້າວ່າຢູ່ນີ້ ຫຼືວ່າຖ້າວ່າມັນດີຂຶ້ນ ມີທີ່ດິນທີ່ດອນ ຫຼືວ່ານູ່ນນັ້ນນີ້ ອາດຊິຍາມເຮັດນາ ອາດຊິເມືອເຮັດນາຢູ່ພຸ້ນ. ກໍເຄີຍເວົ້າຢູ່ຕັ້ງແຕ່ກີ້ ຕັ້ງແຕ່ຍັງບໍ່ໄດ້ອັນກັບເຂົາ ອັນ 79 ບາດ ນ້ອງໄຊນ້ອງຫຍັງກໍເຄີຍເວົ້າຢູ່ພີ່ນ້ອງເອີຍເນາະ. ກໍເລີຍອັນ 79 ບາດ ໄດ້ເລົ່າໃຫ້ກັນຟັງຢູ່ ແຕ່ວ່ານັ້ນນະ ພໍໄດ້ມີນາມີຫຍັງເຮັດຢູ່ທາງນັ້ນເນາະເອີຍເນາະ. ຖ້າສູ້ທາງນີ້ບໍ່ໄດ້ ກໍຄືແບບວ່າມີແຕ່ລູກເຂົາມາບັງຄັບຈິດໃຈ ກໍຄືແບບວ່າຊິຍອມແພ້ ແບບວ່າບໍ່ໄດ້ຍອມແພ້ແບບໃດເດ້ ຄືສູ້ໄປກໍມັນບໍ່ມີຫຍັງດີຂຶ້ນ ຄືກັບຄົນບໍ່ມີຫົວຄິດເນາະ ຫົວຄິດປັນຍາ ແບບວ່າມັນບໍ່ມີແບບວ່າ ຄົນເຮົາຄັນຕັ້ງຫຼັກໄດ້ ມັນຕ້ອງເຮັດເສົາ ເອົາເສົາຕົ້ນໜຶ່ງ ມັນຢືນເຮືອນບໍ່ໄດ້ດອກ. ໂດຍ ມັນຕ້ອງພ້ອມພຽງ ພ້ອມໜ້າ. ເອື້ອຍມົດເວົ້າຊຸມື້ນີ້ເນາະ ລາວນະ ມີແຕ່ວ່າວຽງຊິຈົບຄລິບໄປສະບາຍ ເວົ້າງ່າຍ ຜູ້ໃຫຍ່ ຜູ້ຫຼັກຜູ້ໃຫຍ່ ຜູ້ເພິ່ນເຮັດເຮືອນເຮັດຊານ ຜູ້ເພິ່ນຊື້ດິນຊື້ດອນນະ ເພິ່ນບໍ່ຢາກໃຫ້ໜີແມ່ນບໍ່? ໂດຍ ແຕ່ວ່າທາງເອື້ອຍມົດນະ ລາວເປັນຄົນທີ່ວ່າຢາກຢູ່ແບບສະບາຍໃຈ ຖ້າຢູ່ກໍ ໂດຍ ບໍ່ແມ່ນວ່າບໍ່ຢາກທຳຕາມຜູ້ໃຫຍ່ເນາະ ແຕ່ວ່າເຮົາຢູ່ແລ້ວເຮົາບໍ່ສະບາຍໃຈ ກໍມັນຢູ່ໄປກໍບໍ່ມີຄວາມສຸກ ບໍ່ມີກຳລັງໃຈຊິເຮັດຊິຫາຫຍັງ. ສົ່ງເສີມໃຫ້ເຂົາມີອີ່ຫຍັງດີຂຶ້ນ ເຂົາກໍບໍ່ພ້ອມພຽງກັບເຮົາ ເຂົາກໍຄິດແຕ່ວ່າເຮົານີ້ມາກິນມາແກ້ມມາຢູ່ແບບວ່າລຳຄານຂອງເຂົາເນາະ ເຮົາກໍ ໝູ່ບໍ່ໃຫ້ກຽດເຮົາວ່າຊັ້ນຊະເນາະ. ໂດຍ ກໍຊິໄປສ້າງຄວາມຝັນຢູ່ບ້ານເຮົາເອງດີກວ່າ ຫຍັງຊີ້ ມີຕູບນ້ອຍຫຼັງໜຶ່ງກໍຢູ່ແລ້ວສະບາຍໃຈກັບພໍ່ກັບແມ່ ກໍຄືດີກວ່າຊິມາຖິ້ມຄວາມຫວັງແບບວ່າກັບຄົນທີ່ບໍ່ມີຫົວຄິດຊະປະ. ແມ່ນ ເພິ່ນຕັ້ງຫຼັກປັກຖານວ່າຢູ່ຕົວເຮົາເອງເນາະ. ໂດຍ. ໝັ້ນຄົງດີກວ່າ. ເພິ່ນບໍ່ໃຫ້ກຽດເຮົາວ່າຊັ້ນຊະເນາະ. ຄຳຂໍໂທດວ່າບໍ່ມີ ຄຳຂໍໂທດວ່າບໍ່ມີ ຄຳວ່າຂອບຄຸນບໍ່ມີ ບໍ່ຮູ້ຄຳວ່າດີ ຄຳວ່າຊົ່ວເນາະ. ເວົ້າໄປກະສ່ຳວ່າຂ້ອຍລ້ຽງໝາຂ້ອຍນີ້ກະຍັງວ່າບອກນອນສອນໄດ້ຢູ່ເດ້. ແມ່ນໆ. ກະເລີຍມັນເຈັບໃນອົກ. ແມ່ນ. ຄົນເຮົາມັນຊິຢູ່ຮ່ວມກັນໄດ້ ມັນຕ້ອງມີຄຳວ່າຂອບຄຸນ ຂອບຄຸນຂອບໃຈເນາະ. ຂອບຄຸນຂອບໃຈ ແລ້ວຄືຄຳວ່າຂໍໂທດ ຄຳວ່າໃຫ້ອະໄພ ຈັ່ງຢູ່ຮ່ວມກັນໄດ້. ບໍ່ມີຄຳນັ້ນອອກມານີ້ ມັນກໍຢູ່ຍາກ. ຄັນວ່າເຈົ້າຂອງຜິດກໍວ່າແຕ່ເຈົ້າຂອງຖືກ ແລ້ວຄົນທີ່ທຳຖືກນີ້ ເປັນຄົນຜິດ. ແມ່ນ. ອໍ. ປັບໂຕບໍ່ເຂົ້າກັນ ກໍຢູ່ຍາກ ກໍຕ່າງຄົນຕ່າງທຳມາຫາກິນຊະເນາະ. ໂດຍ. ລູກກໍຢູ່ແຕ່ລູກ ແມ່ກໍຫາກິນຕາມທາງຂອງພໍ່ແລະແມ່ເນາະ. ທາງໃຜທາງມັນເນາະ. ໂດຍ. ເຮັດເຮືອແລ້ວ ເຮົາກໍຄອບຄົວເຮົາ ເຂົາກໍຄອບຄົວເຂົາເນາະ. ໂດຍ. ຕ່າງຄົນຕ່າງຢູ່ ຕ່າງຄົນຕ່າງໄປ ເວົ້າໄປຈັ່ງຊີ້. ແມ່ນ ຕ່າງຄົນຕ່າງຫາ. ໂດຍ. ຄັນຢູ່ໄປກະມັນຊິບໍ່ຖືກບໍ່ຕ້ອງກັນ ເວົ້າກັນຫຼາຍໄປກວ່ານີ້ເນາະ. ໂດຍ. ເອົາ ຊິຈົບຄລິບສ່ຳນີ້ແຫຼະພີ່ນ້ອງເອີຍ. ບ່າວວັດກໍໄດ້ເນາະ ໃນເມື່ອເປັນແບບນີ້ແລ້ວ ໜ້າສົງສານອີ່ຫຼີ ແມ່ມົດນີ້ກໍໄດ້ ລາວເຫຼືອອົດແລ້ວພີ່ນ້ອງເອີຍ. ຫັ້ນເດ້ ສາວແກ້ວກໍມາຮອດພີ້ມື້ນີ້. ສະບາຍດີເດີ ສະບາຍດີ. ໂອ້ ບໍ່ທຳມະດາເນາະ. ໂຕ ປານນີ້ຈຶ່ງເຫັນໜ້າເຫັນຕາກັນ. ແມ່ນໆໆ ປານນີ້ຈຶ່ງພົບພໍ້ກັນ. ມາຫາໃຜກ່ອນນີ້ນະ? ແມ່ໄມ້ນ້ອງຕຸກ ລາວຊິຍ້າຍໜີ. ໂອ້. ລາວກຳລັງຂົນຂອງເຕັມຢູ່ຫັ້ນເດ້ ເຕັມແຈຢູ່. ຊິຂົນໄປໃສ່ລົດໃຜລະບັດນີ້? ລົດບ່າວບອດບໍ່? ໂອ້ ມີບ່ອນແລ້ວບໍ່ນີ້? ແມ່ນໆ ມີຢູ່ເຊໂນພຸ້ນເດ້. ໂອ້ ເປົ້າໝາຍເພິ່ນ ບາດນີ້ນະ. ເຮີ້ຍ ເວົ້າ ເວົ້າຄືຫຼາຍ. ພໍເພິ່ນມື້ນີ້ ພີ່ນ້ອງກໍຊິໄດ້ຈົບຄລິບລົງສ່ຳນີ້ແຫຼະມື້ນີ້ເນາະ.